ພີ່ນ້ອງເອີຍ ຢູ່ທີ່ແຫຼະ ໂພຍານາງຄືເກົ່າມື້ນີ້. ເບິ່ງເອົາທາງໄປຂ້ອຍຫັ້ນນະ ນຳອັນນີ້ໄປຫັ້ນນະ ຈັກໄປທາງໃດ. ເບິ່ງເພິ່ນຊີ້ໄປໃຫ້ກ່ອນ ພີ້ ເບິ່ງຫົນທາງໄປຫັ້ນນະ ຍ່າງໂກງໂກງເຄງໄປທາງນີ້ແຫຼະ ພີ່ນ້ອງເອີຍ. ຕຳຫົວຕຳຮາວ ລອດຂີ້ສີກ ຕະຫຼອກຕະລ່າງໄປນຳນີ້ແຫຼະ. ນຳນີ້ໄປ ເພິ່ນຊິລົງຢູ່ໃສນີ້? ພີ້ ໄປກັບຍາອ້າຍເພິ່ນ ພຸ້ນ ເພິ່ນຍ່າງຕາມຫຼັງ ເຮົາຍ່າງກ່ອນ. ທີລະ ມືດຝົນກໍມາແດ່ ຝົນກໍຕົກແດ່ມື້ນີ້. ເຮັດວຽກເຮັດງານກໍຢາກຫຍຸ້ງຢາກຍາກແດ່ໜ້ອຍໜຶ່ງມື້ນີ້. ບັນຍາກາດກໍຝົນຍິບໆຊະ. ໄປຕາມນີ້ແຫຼະພີ່ນ້ອງເອີຍ. ຝາກກົດໄລກົດແຊຄືເກົ່າເດີພີ່ນ້ອງເດີ. ຊ່ວງນີ້ຫັ້ນ ໂຈະກ່ອນ ໃນການສ້າງຄອນເທັນນີ້ບໍ່ຈະມີແລ້ວຊ່ວງນີ້. ເຮັດວຽກກ່ອນນີ້ ນຳນີ້ມາກ່ອນນີ້ນະ. ໜ້າຈະເປັນຫຼັງນີ້ນີ້ ແຕ່ວ່າບໍ່ມີຄົນຢູ່ຊ້ຳເນາະ. ເບິ່ງ GPS ຂ້ອຍໄປຈັບຢູ່ໃສລະ ຄືບໍ່ເຫັນນີ້ເນາະ. ນີ້ ຄືຊິບໍ່ມີໃຜຢູ່ເຮືອນແຫຼະຫຼັງນີ້. ໄຂປະຕູອ້າຍ ເຂົ້າໄປເຈົ້າ. ຄົນທ້ອງຖິ່ນຕ້ອງເຂົ້າໄປກ່ອນ. ວຽກປະຈຳວັນຂ້ອຍ ພີ່ນ້ອງເອີຍ. ເອົາ ສ້າງຄລິບໄປແບບນີ້ແຫຼະ ແທນສ້າງຄອນເທັນ.